ກາບທັກທາຍສະບາຍດີເນາະພີ່ນ້ອງ. ກະຕອນນີ້ຫຼັງຈາກທີ່ບ່າວຕຽງຄຳກັບມາຈາກສຸລິນເນາະ ເຊິ່ງໄດ້ແຍກກັນກັບບ່າວຕ້ອມຢູ່ທີ່ເມືອງທ່າແຂກ, ບ່າວຕ້ອມເພິ່ນກໍເອົາລົດຂົນເຄື່ອງກັບ, ບ່າວຕຽງກໍເອົາລົດບ່າວຕຽງ ແລ້ວກໍໄປຊື້ເຄື່ອງໃຫ້ເມຍບ່າວຕຽງໜ້ອຍໜຶ່ງເນາະ, ຊື້ຢາໃຫ້ເມຍໜ້ອຍໜຶ່ງ. ແຕ່ວ່າກ່ອນເຮົາຊິກັບໄປນາກາຍ ເຮົາກໍຊິໄປແວະໜອງຈອຍຈັກໜ້ອຍໜຶ່ງ ກ່ອນທີ່ຈະອອກເດີນທາງກັບເນາະ. ດຽວຈັ່ງໃດກໍຝາກຕິດຕາມກັບທີມງານ ຫຼືວ່າກັບບ່າວຕຽງຄຳນາກາຍເລີຍເນາະພີ່ນ້ອງເນາະ. ໄປ ຕອນນີ້ເດີນທາງມາຮອດຖ້ຳແອ່ນແລ້ວພີ່ນ້ອງ. ຖ້ຳນາງແອ່ນ ເຊິ່ງຖ້ຳນາງແອ່ນກໍຫ່າງຈາກເທດສະບານແຂວງ ຕົວຈັງຫວັດນີ້ກໍປະມານ 10 ປາຍກິໂລໜ້ອຍໜຶ່ງພີ່ນ້ອງເອີຍ, ປະມານ 17 18 ຫຼັກ 18 ກິໂລເນາະ. ເຊິ່ງເປັນສະຖານທີ່ທ່ອງທ່ຽວທີ່ສວຍງາມ. ຢູ່ຈຸດນີ້ກໍຊິມີທ່າຝຣັ່ງວັງສີຄາມ, ຖ້ຳປ່າຝາເນາະ, ພະທາດເມືອງພອນ ເປັນພະທາດສັກສິດ, ຖ້ຳພະຈັນ ແລ້ວກໍຫຼາຍໆຖ້ຳພີ່ນ້ອງ. ຈຸດພິເສດກໍຄືຢູ່ໃກ້ໆນີ້ກໍແມ່ນຖ້ຳນາງແອ່ນເນາະ, ເຊິ່ງມີກິດຈະກຳຍ່າງຊົມຄວາມງາມຂອງຖ້ຳ ແລ້ວກໍລ່ອງເຮືອເຂົ້າໄປເມືອງໃຕ້ບາດານ ແບບຊີ້ເນາະ. ຈັ່ງໃດກໍລອງມາຫຼິ້ນມາທ່ຽວເບິ່ງພີ່ນ້ອງ, ສະຖານທີ່ທ່ອງທ່ຽວດີໆ ທີ່ຕິດພັນກັບທຳມະຊາດ ກໍລອງມາຫຼິ້ນມາທ່ຽວເບິ່ງເດີ. ເຊີນຊວນເດີພີ່ນ້ອງເອີຍ. ດຽວຕອນນີ້ເຮົາຊິເດີນທາງໄປຫານ້ອງຈ້ອຍເນາະ, ເຊິ່ງບ່າວຕ້ອມກະຊິເດີນທາງໄປຮອດແລ້ວແຫຼະ, ເພິ່ນອອກກ່ອນບ່າວຕຽງ, ບ່າວຕຽງກະຊິອອກຕາມຫຼັງເພິ່ນ, ກະຊິຮອດຕາມຫຼັງເນາະ, ເພາະວ່າມີທຸລະຢູ່ທ່າແຂກໜ້ອຍໜຶ່ງ ກະເລີຍຕ້ອງເດີນທາງໄປຕາມຫຼັງ. ຈັ່ງໃດກະຝາກທ່ານຜູ້ຊົມຕິດຕາມໄປນຳກັນ. ເນາະພີ່ນ້ອງ, ກ່ອນທີ່ຈະເດີນທາງໄປຮອດບ້ານນາດີ ບ່າວຕຽງຄຳກໍຈະເລົ່າຄວາມປະທັບໃຈ, ເລົ່າເຫດການຕ່າງໆ ທີ່ບ່າວຕຽງຄຳໄດ້ໄປຢູ່ສຸລິນ ເປັນຈຳນວນ 7 ມື້ພີ່ນ້ອງ, ໄປຢູ່ພຸ້ນ 7 ມື້ 8 ມື້ເນາະ. ກະສິ່ງທີ່ບ່າວຕຽງຄຳໄດ້ເຫັນເນາະ ອັນໜຶ່ງກໍຄືວິຖີຊີວິດຂອງພີ່ນ້ອງທາງຝັ່ງນັ້ນແມ່ນ ຄັນຊິວ່າແນວໜຶ່ງກໍຢູ່ແບບສະດວກສະບາຍຫັ້ນແຫຼະເນາະ. ເພິ່ນທາງພຸ້ນກໍຊິຢູ່ສະດວກສະບາຍກວ່າບ້ານເຮົາ, ບໍ່ວ່າຈະເປັນຖະໜົນຫົນທາງ ການໄປການມາແດ່ເນາະ. ອັນນີ້ກໍຕ້ອງຂໍໂທດຂໍອະໄພນຳຫຼາຍໆ ທີ່ເວົ້າກໍບໍ່ໄດ້ປຽບເປີຍເນາະພີ່ນ້ອງເນາະ. ການໃຊ້ຊີວິດຂອງເພິ່ນກໍສະດວກສະບາຍເນາະ, ຍາມໃດກໍມີແຕ່ມ່ວນຊື່ນເຮຮາຢູ່ຕະຫຼອດຫັ້ນນະ, ມີບຸນມີກຸສົນ ມີການກິນການທານຢູ່ຕະຫຼອດເນາະ ບໍ່ຂາດສາຍເລີຍ. ແລ້ວກະເພິ່ນກະຈັດແບບຍິ່ງໃຫຍ່, ການໃຊ້ຊີວິດຂອງເພິ່ນກະແບບລື່ນເລີງ, ຍາມໃດກະມີແຕ່ບຸນແຕ່ສິນ ກະພາກັນຟ້ອນກັນເຕັ້ນ, ມີຜູ້ໃດກະມີແຕ່ຍາດກັນເປັນເຈົ້າພາບໝໍລຳ ໃຫ້ໄດ້ເບິ່ງຟຣີຊົມຟຣີເນາະ, ມີແຕ່ຄວາມສະໜຸກເຮຮາຢູ່ຕະຫຼອດ. ກໍດີໃຈນຳພີ່ນ້ອງທາງຝັ່ງໄທເນາະ ທີ່ການໃຊ້ຊີວິດສະໜຸກສະບາຍເນາະ. ແລ້ວກໍອີກຢ່າງໜຶ່ງ ການທຳມາຫາກິນຂອງພີ່ນ້ອງທາງສຸລິນນີ້ກໍສະດວກສະບາຍພີ່ນ້ອງເອີຍ, ອຸດົມສົມບູນ, ບໍ່ວ່າຈະເປັນເຂົ້ານ້ຳຊຳປາເນາະ ບໍ່ອຶດບໍ່ຢາກ. ບ່າວຕຽງກະສະອອນເພິ່ນຢູ່. ຜືນແຜ່ນດິນ ການປູກການຝັງກະໄດ້ນະ, ໂດຍສະເພາະແມ່ນຈຸດພິເສດແມ່ນການເຮັດນາຂອງເພິ່ນພີ່ນ້ອງ ທີ່ບ່າວຕຽງຄຳໄດ້ເຫັນ ຄືສະບາຍແຮງ. ຊາວນາເຂົາເຈົ້າສະບາຍເນາະ, ໄຖກໍມີລົດໄຖໃຫຍ່ໆຫັ້ນມາທຸ່ນ ຊ່ອຍທຸ່ນແຮງ, ປະຢັດເວລາ ປະຢັດເວລາໄດ້ຫຼາຍເຕີບເນາະ. ຖ້າທຽບໃສ່ກັບການໃຊ້ແຮງງານຄົນແບບ 100% ນີ້ກໍ ໂອ້ ສະດວກສະບາຍແຮງເນາະ. ພໍຕົກຍາມດຳນາກໍບໍ່ໄດ້ດຳ, ເພິ່ນກໍຊິປະມານວ່າໃຊ້ລົດ ຫຼືວ່າໃຊ້ເຄື່ອງຈັກຫວ່ານເນາະ ຫວ່ານເອົາ. ວັນນີ້ສິ່ງທີ່ບ່າວຕຽງຄຳສົນໃຈແຮງທີ່ສຸດກໍຄື ການເກັບກ່ຽວພີ່ນ້ອງ ເພິ່ນກໍໃຊ້ລົດ ໃຊ້ລົດກ່ຽວ. ລົດກ່ຽວນັ້ນກໍບໍ່ແມ່ນລົດກ່ຽວທຳມະດາ ຕິດແອນຳອີກ. ວ່າແຕ່ຄຳລະສະອອນເພິ່ນສະບາຍເນາະ ຊີວິດຊາວນາເພິ່ນ. ແຕ່ວ່າເຖິງວ່າຈະໄປຂາຍເຂົ້າອາດຈະໄດ້ກຳໄລບໍ່ຫຼາຍ ແຕ່ມັນກະສະດວກສະບາຍຫັ້ນນະ. ເຮົາບໍ່ຈຳເປັນຕ້ອງໃຊ້ແຮງງານຄົນຫຼາຍໆເນາະ ບໍ່ຈຳເປັນຕ້ອງໄປດຳເອງ ວ່າຊິໃຊ້ເວລາເປັນເກືອບເດືອນ ວ່າຊິ 10 ປາຍມື້ ວ່າຊີ້ເນາະ ແລ້ວກະຈ້າງແຮງງານຄົນເທື່ອລະ 20 30 ວ່າຊີ້ນະ. ເພິ່ນຈະໃຊ້ເຄື່ອງຈັກເບິດເນາະ ການກະເສດທາງຝັ່ງນັ້ນແມ່ນເຄື່ອງໄມ້ເຄື່ອງມືທັນສະໄໝຫຼາຍເນາະ. ອີກຢ່າງເພິ່ນກະຜະລິດຂຶ້ນມາໃຊ້ເອງ ກະດີໃຈນຳເພິ່ນພີ່ນ້ອງ. ອັນນີ້ກະຄືປະສົບການເນາະ ທີ່ໄດ້ໄປໃຊ້ຊີວິດຢູ່ປະເທດໄທຢູ່ປະມານ 9 ມື້ 10 ມື້ ກະໄດ້ເຫັນຫຼາຍສິ່ງຫຼາຍຢ່າງ ເອົາມາເລົ່າປັນພີ່ປັນນ້ອງທາງຝັ່ງລາວໄດ້ຮັບຮູ້ໄດ້ຟັງ ເພື່ອວ່າໃນອະນາຄົດພວກເຮົາກະຊິໄດ້ມີເຄື່ອງໄມ້ເຄື່ອງມື ຫຼືວ່າເຄື່ອງໄມ້ເຄື່ອງມືທີ່ທັນສະໄໝ ແລ້ວກະວິຖີຊີວິດຂອງພວກເຮົາກະຊິໄດ້ມີຄວາມສະໜຸກສະບາຍ ມີຄວາມລື່ນເລີງລະເທີງໃຈ ແບບບ້ານເມືອງເພິ່ນເນາະ ເພາະວ່າເພິ່ນນີ້ກະຊິພໍພຽງແລ້ວແຫຼະ ເພິ່ນຈັ່ງສາມາດອອກໄປເຮັດບຸນສິນກິນທານເນາະ ມ່ວນຊື່ນເຮຮາແບບຊັ້ນໄດ້ນີ້ກະ ຖືວ່າຖ້າຄົນຍັງຂາດເຂີນ ຫຼືວ່າຂາດແຄນ ຍັງທຸກຍັງຍາກຢູ່ ກະຊິຍາກແຫຼະພີ່ນ້ອງ ທີ່ຈະມີເງິນໄປມ່ວນໄປຊື່ນແບບຊັ້ນ ແລ້ວກະມີເງິນມາເຊົ່າໝໍລຳເນາະ 3-4 ແສນບາດ ໃຫ້ພີ່ນ້ອງຊາວບ້ານໄດ້ເບິ່ງຟຣີ ຍາດກັນພີ່ນ້ອງ ຍາດກັນເປັນເຈົ້າພາບ ກະສະອອນເພິ່ນເນາະ. ຍາມນີ້ນີ້ແຮ່ງບຸນຫຼາຍ ມີງານຫຼາຍຂະໜາດເລີຍຢູ່ໜອງເຮືອນີ້ພີ່ນ້ອງ. ກະຖືວ່າແຖວນັ້ນກະເປັນຍ່ານເສດຖະກິດເນາະ ມີໂຮງງານຜະລິດຕູ້ ຜະລິດທີ່ນອນຫຼາຍພີ່ນ້ອງ ຫຼາຍແຮງ. ກະສະອອນເພິ່ນເນາະ ກະບໍ່ຕິລະ ເພິ່ນກະໄດ້ຮັບການພັດທະນາມາຫຼາຍ. ກະເປັນກຳລັງໃຈໃຫ້ພີ່ນ້ອງຊາວລາວເຮົາ ໃຫ້ມີແຮງຜັກດັນເນາະ ມີແຮງຮຶດໃນການສ້າງເສດຖະກິດຄອບຄົວຕົວເອງໃຫ້ກຸ້ມຢູ່ກຸ້ມກິນ ພໍຢູ່ພໍກິນ ແລະ ຈົນເຖິງຂັ້ນພຸ້ນແຫຼະ ຮັ່ງມີ ຈຶ່ງໄດ້ມາມີຄວາມສຸກ ມ່ວນຊື່ນເຮຮາກັບສຽງດົນຕີຄືບ້ານເມືອງເພິ່ນ ພີ່ນ້ອງ. ກໍເປັນກຳລັງໃຈໃຫ້ພີ່ນ້ອງຊາວລາວເຮົາເນາະ. ບ່າວຕຽງກໍຊິໄດ້ເລົ່າປະສົບການ ເລົ່າການໄປທ່ຽວ ຄວາມປະທັບໃຈໃນການໄປທ່ຽວທັງຈັງຫວັດສຸລິນໃນຄັ້ງນີ້ ໃຫ້ພີ່ໃຫ້ນ້ອງຟັງສ່ຳນີ້ເນາະ. ດຽວເຮົາຊິໄປຫານ້ອງຈ້ອຍຈັກບາດໜຶ່ງກ່ອນພີ່ນ້ອງ. ຈັ່ງໃດກໍຝາກຕິດຕາມບ່າວຕຽງຄຳລະກາຍແດ່ເດີ ຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີພີ່ນ້ອງເອີຍ. ທາງເຂົ້າບ້ານນາດີ ແວະນ້ອງຈ້ອຍກ່ອນ ມາເບິ່ງດູ ສາມີເພິ່ນໄປ 9 ມື້ 10 ມື້ ຊິຮັກຊິແພງກັນຂຶ້ນບໍ່ ຫຼືວ່າຈັ່ງໃດນໍ ຄົນທີ່ຫ່າງເຫີນກັນໄປມານີ້ ເປັນຈັ່ງໃດ? ດຽວເຮົາໄປລຸ້ນເບິ່ງກ່ອນພີ່ນ້ອງ. 8-9 ວັນທີ່ໄປຢູ່ໄທມາເນາະ. ຫ້ວຍ ເຮັດຫຍັງວະ? ເຮັດຫຍັງ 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 ເຮັດຫຍັງເດ? ຢູ່ເຮືອນຫຼັງນີ້ເຮັດຫຍັງນໍ? ເຖິງແລ້ວ ຮອດແລ້ວ ເຖິງແລ້ວ. ຈອດໜ້ອຍໜຶ່ງກ່ອນພີ່ນ້ອງເອີຍ ລົງໄປຫຼິ້ນນຳເພິ່ນຈັກໜ້ອຍໜຶ່ງ. ໂອ້ ຮອດແລ້ວ. ໃຜ? ພໍ່ເຖົ້າຂ້ອຍ ລາວຊິໄປໃຫ້ໄດ້ເລີຍ. ຜູ້ໃດ? ງານບວດ ງານບວດຫຼານ ງານບວດ. ໂອ້ ສະບາຍດີນາຍ. ໂອ້ຍ ເຈົ້າຄືບໍ່ໄປນຳຂ້ອຍ? ເອີຍ ເນາະ ຄິດວ່າໄດ້ ຈິຈິ ເປັນຫຍັງເຈົ້າຈັ່ງບໍ່ໄປ? ເບິ່ງເຂົາເຈົ້າ ເນາະ ເຂົາເຈົ້າເຮັດ ແຕ່ນີ້ ໂອ້ເອີຍ ຈັ່ງແມ່ນມ່ວນແມ່ນຊື່ນ ແມ່ນຫຍັງອີກ? ໂອ້ຍ ມາເລຍຫຍັງວະ? ອໍ ອ້າຍຊາຍ ບອກດຽວເນາະ ອ້າຍຊາຍ ຄັນເຈົ້າໄປຫັ້ນນະ ຈັດເຂົ້າໄປມາເລີຍ ນີ້ຊິເລີຍໄດ໋. ໂອ້ຍ ຜູ້ ເບິ່ງເພິ່ນຜູ້ນັ້ນຫັ້ນ ບໍ່ໄດ້ຈ່າຍເງິນນຳເຂົາຈັກບາດຫັ້ນນະ. ໂອ້ ບໍ່ໄດ້ຈ່າຍເງິນນຳໝູ່ຈັກບາດເລີຍ. ຜູ້ນັ້ນປ້ອນເຂົ້າໄປກໍມືຫຍວາງເຂົ້າໄປນຳເຂົາ ຜູ້ໃດເອົາໄປປ້ອນກໍມືໄວຂະໜາດ. ຄັນບໍ່ໄດ້ແມ່ຂ້ອຍນະ ບໍ່ ງານບໍ່ມ່ວນເລີຍ ງານບໍ່ມ່ວນ. ແມ່ຂ້ອຍຈ່າຍເງິນໃຫ້ເດ້. ທຸກຄົນ ມັນເປັນສິລະປະ ເຂົາເອີ້ນວ່າມັນເປັນສິລະປະ ການ ເຂົາກໍລູກເຂີຍກໍຍາກກັນອີກວ່າຊີ້ນີ້ ການສະແດງ ການສະແດງຢູ່ໜ້າເວທີມັນເປັນແນວນັ້ນເດ້. ເຂີຍຍາກກັນຍ້ອນຫຍັງ ແບບວ່າພໍ່ເຖົ້າກໍໄປຂໍເງິນແມ່ເຖົ້າ ແມ່ເຖົ້າໃຫ້ເທື່ອລະ 100 500 ແລ້ວກໍໄປແຕ່ໄດ້ເທື່ອລະ 20 ບາດ. ຜູ້ໃຫຍ່ບ້ານນະໝົດພັນກວ່າບາດ. ແມ່ຂ້ອຍກໍໝົດບັກຫຼາຍເນາະ ຫຼາຍພັນຢູ່ເດ້ແມ່ຂ້ອຍ. ໂອ້ຍວ່າ ເຈົ້າຫັ້ນມີເງິນ 10 ພັນປ້ອນເລີຍ. ເອົາໃສ່ລະຈອກ. ໃສ່ ໂອ້ ເອົາມາແຕ່ພຸ້ນ. ໂອ້ຍ ງວດໜ້າເດີ ງວດໜ້າເດີ ງວດໜ້າ. ໃສທາງໃດ? ສະຫວັດດີຈ້າ ຈ້າ ຈ້າ ເປົາເວີຍ. ຊິອອກໄປຂາຍ ດຽວ ຖາມກ່ອນ ຜົວໄປເຈັດແປດມື້ມານີ້ກໍກອດກໍຫອມຢູ່ບໍ່? ເອ ເປັນອັນນີ້ ໄດ້ຂ່າວວ່າບໍ່ສຳບາຍ ເປັນຫຍັງ? ມີລູກແລ້ວ ມີລູກແລ້ວ. ບໍ່ມີດອກ ບໍ່ມີດອກເນາະ ແນວມາລະບໍ່ໄດ້ມີແນວໃດເນາະ ມັນຊິໄປມີຫຍັງ? ດຽວເອົາອັນນີ້ໃຫ້ກ່ອນ ຫຍັງເນາະ ເບິ່ງກ່ອນເດີ. ມາ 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 ບໍ່ ສະບາຍດີ. ສະບາຍດີ ຍົກມືໄຫວ້ເພິ່ນລູກ. ບອກມາຈັບກ້ອງໃຫ້ຊື່ໆນະ ເອົາມາໃຫ້ຫຍັງອີກ? ບອກມາຈັບກ້ອງໃຫ້ລຸງຕຽງແດ່. ເອົາແນວນີ້ກໍໄດ້. ໂອ້ຍ ຈັບໃຫ້ແດ່ກໍບໍ່ໄດ້. ເອົາ ຈັບໃຫ້ແດ່ ເຫັນວ່າກໍໄດ້. ເອົາ ກໍໄປ. ມັນບໍ່ເຫັນເນາະ. ເອົາ ໄປ ໄປ ດຽວ ນາຍນະກໍໄດ້ ອັນນີ້ເງິນ FC ເພິ່ນຝາກມາ 2500 ແມ່ນບໍ່? ໂດຍ. ອັນນີ້ແມ່ນໃຜອີກເນາະ? 5000 ໜຶ່ງ ສອງ ສາມ ສີ່ ຫ້າ ຂອງໃຜ 5000? ຂອງຜູ້ເຖົ້າບອຍ. ສອງ ສາມ ດຽວໃຫ້ເພິ່ນເລີຍບໍ່? ແມ່ນ. ໃສ ຜູ້ໃດ ຜູ້ເຖົ້າບອຍນະ? ນົວ ມຸ້ຍນະ ປະມານນັ້ນນະ. ເອົາປະນີ້ ບໍ່ເອົາ ເອົາໃຫ້ເຂີຍຊະເນາະ ໃຫ້ເຂີຍໄປຊື້. ໃຫ້ພໍ່ເຖົ້າ 5000. ລູກເຂີຍເອົາໃຫ້ຊະ 5000 ບາດ. ເອົາ ນີ້ຜູ້ໃດຝາກມາໃຫ້ນີ້? ໜຶ່ງ ສອງ ສາມ ສີ່ ຫ້າ ຂ້ອຍກໍເກືອບເປັນມິດສາຊີບ. ເອົາໃໝ່ ເອົາໃໝ່ ເພິ່ງເງິນແດ່ 5000 ບາດ ເອົານີ້. ນີ້. ອ້າວ FC ຢູ່ຈັນທະບູລີເດີ ຢູ່ພັດທະຍາ. ເອົາ ໂທມາ FC ບໍ່ແມ່ນໂທມາວ່າເລີຍ ຮັລໂຫຼ ມິດສາຊີບບໍ່? ແມ່ນຊື່ຕຽງຄຳບໍ່ນີ້? ແມ່ນ. ຂ້ອຍ ເຈົ້າແມ່ນມິດສາຊີບບໍ່? ໂອ້ຍ ຂ້ອຍກໍບໍ່ຢາກລົມນຳແລ້ວເວີຍ. ເຈົ້າຮູ້ຈັກບ້ານກົດຄວາຍບໍ່? ຮູ້ ນັ່ງ ແທ້ຈິງນັ່ງນຳກັນເດ້ ກັບບ່າວຕ້ອມນັ່ງນຳກັນ. ອັນນີ້ແມ່ນໃຜຝາກມາໃຫ້ລູກ? ລູກຊາຍ. ແມ່ນ. FC ຫຼັກເນາະ. ເພິ່ນຝາກມາໃຫ້ໄປຮຽນແພດ. ແມ່ນ. ໄປຮຽນໝໍຢູ່ຝັ່ງໄທ. ເຫຼັກງັດຢາງຢູ່ໃສລະ? ໂອ້ຍ ໄປໃສລະນີ້? ອ້າຍສາຍຕ້ອງໄປນຳງວດໜ້າເດີ ງວດໜ້າຕ້ອງໄປໃຫ້ໄດ້ ເອົານາຍບ້ານປະຊັນກັບນາຍບ້ານໂລດ ຜູ້ໃຫຍ່ບ້ານ. ມາ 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 ໄປ ໄປ ໄປ. ອໍ ໂຕ ມີແຕ່ແນວກິນຢູ່ໃນນີ້ກໍໄດ້ ມີແຕ່ແນວກິນ. ໄປ ໄປ ເຄື່ອງ. ໂອ້ ນ້ອງຈ້ອຍ ນ້ອງຈ້ອຍໄປຂາຍແຕງໂມບໍ? ໂດຍ. ຊິອອກໄປລະ ຢ່າເປັນວິນອີກເດີ. ບໍ່ຮູ້ວ່າເພິ່ນເປັນວິນ. ນີ້ ອ້າຍຊິເວົ້າຈັ່ງຊີ້ ບ່າວຕ້ອມຢາກມາ ຢາກມາ ມື້ວານນີ້ເພິ່ນເວົ້າ ເມຍຂ້ອຍເປັນວິນ ຂ້ອຍຊິເມືອວ່າ ວຽກຍັງບໍ່ແລ້ວ ວຽກຍັງບໍ່ແລ້ວ ຍັງໄປແລ່ນອັນເອກະສານໃຫ້ແມ່. ທີ່ຈິງວ່າຊິມາຕັ້ງແຕ່ອັນນັ້ນພຸ້ນໃດ໋ ແລ່ນເອກະສານ ເພິ່ນໄປແລ່ນ ເພິ່ນຢ້ານອັນລູກເພິ່ນບໍ່ມີມູນ ເພິ່ນລະໄປເຮັດແມ່ນຫຍັງກໍປະກັນຊີວິດແມ່ນຫຍັງ ບ່ອນລະ 200,000 ບ່ອນລະ 90,000 100,000 ໂອ້ ແສນ 200,000. ພິ່ນຊິໃຫ້ໄດ້ຄົນລະ 700,000 ເປົ້າໝາຍເພິ່ນ ລູກຊາຍສອງຄົນ. ເພິ່ນວ່າ ລະຊິໄປຄິດວ່າເຮັດຫຍັງ ວ່າຈັກໜ່ອຍກູກະອັນນັ້ນ ກູກະອັນນີ້ ລະສູກະສະບາຍ. ໂອ້ຍ ບໍ່ຄິດປານນັ້ນລະເນາະວ່າ ຈັດງານຈັ່ງຊີ້ ແບບນີ້ ແບບນັ້ນ. ເອົາ ດຽວ ບໍ່ຕຽງ ໂອ້ຍ ພີ່ນ້ອງເອີຍ ບໍ່ໄດ້ນອນເລີຍ. ເອົາ ອັນນີ້ກໍແຮງດີກວ່ານັ້ນນະ. ໂອ້ຍ ກໍເບຍແລ້ວເນາະ. ໂອ້ ມັນລະກິນຍາກເລີຍ. ໂອ້ ພໍ່ເຖົ້າສາ ເອົາຂອງດີມາໃຫ້ ຖາມຫາເບຍ. ໂອ້ ໂຕນີ້ມັນຂວດເທົ່າໃດເຈົ້າວ່າ? ຂວດໜຶ່ງ 5,000 ພຸ້ນໄດ໋ຫັ້ນນະ. ແມ່ນ. ຂວດລະ 5,000 ບວກໂຊດາອີກເປັນ 6,000 7,000 ພຸ້ນນະ. ລູກເຂີຍຊື້ມາໃຫ້ສ່ຳນັ້ນ ຫຼານເຂີຍຊື້ມາໃຫ້ສ່ຳນັ້ນ ຍັງໄປຖາມຫາເບຍອີກ. ອັນນີ້ກໍໃກ້ວັນສົງການແລ້ວພີ່ນ້ອງ ນີ້ໃກ້ວັນສົງການແລ້ວ. ມາຫຍັງອັນນີ້ ມາງັດຫຍັງອັນນີ້? ໄດ້ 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 ຈັກໜ່ອຍອ້າຍກໍອອກ. ໜ່ອຍອ້າຍກໍຊິອອກເລີຍ. ເພາະອັນນັ້ນໂລດແລ້ວ ເອົາຂຶ້ນ ເອົາຂຶ້ນໄວ້ກໍດີເດ້. ແມ່ນຫຍັງອັນນີ້? ເອົາເບຍເນາະ. ບໍ່ ຊິອັນງ່ອຍບຣອງ ບໍ່ງ່ອຍເບຍອຶ່ງທ້ອງ. ເອົາຂຶ້ນຫຼັງລົດໄດ້ເລີຍ ດຽວອອກໄປ. ບັກແຕງໂມ ເອົາມາໃໝ່ບໍ ນ້ອງຈ້ອຍໂຕນີ້? ຫາກມີແຕ່ໜ່ວຍໃຫຍ່ອີ່ຫຼີເນາະ. ອັນນີ້ກໍໜ່ວຍໃຫຍ່. ໜ່ວຍ 15. ຫາກອ້າຍເຫັນລົດເຂົາເຈົ້າມາຕາມທາງຫັ້ນ ຄືວ່າມີໜ່ວຍນ້ອຍຢູ່ເດ້ລະ. ໜ່ວຍປະມານສ່ຳນີ້ກັບນ້ອຍກວ່ານີ້ໜ້ອຍໜຶ່ງ. ສ່ຳນີ້ລະ ນີ້ໆ ສ່ຳໜ່ວຍນີ້ ສ່ຳໜ່ວຍນີ້ລະ. ເອົາ ບໍ່ຂອບຄຸນຂອບຫຍັງເພິ່ນ ຍັງຊິຂອບຄຸນ. ຂອບຄຸນເພິ່ນແນວໃດ ອັນໃດກໍໄດ້ ເພິ່ນລ້ຽງບັກແຕງໂມບໍ? ແມ່ນຫຍັງກໍ ເພິ່ນລ້ຽງບັກແຕງໂມຫວາ ລ້ຽງບັກແຕງໂມເດັກນ້ອຍ. ກະເນາະ ພີ່ນ້ອງ ກໍຕ້ອງກາບຂອບພະຄຸນພີ່ຊາຍຢູ່ ແຕ່ເພິ່ນບໍ່ໄດ້ບອກ ຕ້ອງຂໍໂທດນະພີ່ນ້ອງ ເພິ່ນບໍ່ໄດ້ໃຫ້ລະບຸຊື່ ແລ້ວກໍມີແຕ່ວ່າ ບໍ່ປະສົງອອກນາມ. ແມ່ນ ມີແຕ່ອ້າຍເພິ່ນບອກວ່າ ອີຫຍັງເກາະ ອ້າຍເຮັດວຽກກໍ່ສ້າງວ່າຊັ້ນ ກະເຮັດວຽກກໍ່ສ້າງມັນກະມີຫຼາຍນະພີ່ນ້ອງ ແຕ່ເພິ່ນກະແຄ່ແບບບອກສ່ຳນີ້ຊື່ໆນະ. ກະຕ້ອງກາບຂອບພະຄຸນຫຼາຍໆ ທີ່ອຸດໜູນສາວຈ້ອຍນະພີ່ນ້ອງ ທີ່ອີຫຍັງເກາະ ເປັນໃຫ້ສາວຈ້ອຍເປັນສະພານບຸນ ແລະມີລວມ ມີໄດ້ເຮັດບຸນນຳກັນ ແບບເພິ່ນກໍຖືວ່າ ເພິ່ນກໍຍັງໂອນມາ ອີຫຍັງກໍລ້ຽງອາຫານກາງວັນເດັກນ້ອຍ ເລັກໆນ້ອຍໆນະພີ່ນ້ອງ ກໍຕ້ອງກາບຂອບພະຄຸນອີກຄັ້ງ. ແຕ່ວ່າວັນອັງຄານຈະເປັນມື້ຂອງສາວຈ້ອຍເຮັດກິນ ວັນອັງຄານໜ້າ. ພໍດີຖືກສົງການເດ້ເນາະ. ສົງການ ແຕ່ວ່າບໍ່ຮູ້ວ່າຊິໄດ້ເຮັດບໍ່ ຫຼືວ່າຈັ່ງໃດ. ຖ້າເພິ່ນບໍ່ໄດ້ລົງຮຽນກໍຈະພາໄປກ່ອນ ຖ້າມື້ເພິ່ນເຂົ້າ. ແມ່ນ ຖ້າມື້ເພິ່ນເຂົ້າ. ກໍບໍ່ເປັນຫຍັງ ກໍນີ້ແຫຼະ ກໍຂອບບຸນຂອບຄຸນເນາະ ນ້ຳຈິດນ້ຳໃຈ ພີ່ນ້ອງທາງຝັ່ງໄທບໍ່ປະບໍ່ຖິ້ມ. ເພິ່ນກະລຳບາກຢູ່ ແຕ່ວ່າເພິ່ນກະຍັງບິແບ່ງນ້ຳຈິດນ້ຳໃຈມາໃຫ້ເດັກນ້ອຍທາງ ສປປ ລາວ ໂດຍສະເພາະແມ່ນໄວ້ເນື້ອເຊື່ອໃຈນ້ອງຈ້ອຍ ເປັນຕົວແທນເພິ່ນເນາະ ເປັນຕົວແທນເພິ່ນໃນການໄປລ້ຽງເດັກໆ. ອັນນີ້ກະຂໍຂອບມົກຂອບໃຈ ຂອບບຸນຂອບຄຸນແທນຄືກັນ. ເອົາ ດຽວ ແລ້ວກໍຂອບຄຸນອ້າຍຕຽງ ຂອບ ທີ່ອ້າຍອີກແມ່ນບໍ່? ເປັນ ເປັນເພື່ອນ ເນາະ ເປັນເພື່ອນບ່າວ ບໍ່ໄດ້ນອນອີ່ຫຼີເດ້. ເຫັນເພິ່ນຕອນຂັບລົດມາຫັ້ນນະ ເຫັນເພິ່ນວູບແນວນີ້ ວູບແນວນີ້ ອ້າຍລະວ່າ ມາ ບ່າວຕ້ອມ ເຈົ້າໄປນອນຊະ. ທີ່ຈິງອ້າຍບໍ່ໄດ້ນອນເລີຍໃດ ຕອນເພິ່ນຂັບນີ້ ອ້າຍພະຍາຍາມເວົ້າ ເວົ້າໃຫ້ແບບເປັນໝູ່ ຫາເລື່ອງລົມ ທີ່ເພິ່ນໄປນັ່ງປຶບ ຫຼັບ. ເອົາ ວ່າໄປ ວ່າພໍດີຂັບປ່ຽນກັນຂັບມາ ລາວຂັບຫຼາຍເດ້ ລາວຂັບແຕ່ສຸລິນມາຮອດມຸກດາຫານ. ໂອ້ 300 ພຸ້ນບໍ? ຈັກຮ້ອຍເກາະ ບ່າວຕ້ອມ? ຈາກມຸກດາຫານໄປຫາສຸລິນຫາ ຮອດບໍ່ 300? ຮອດ 300 ໂລບໍ່? 200 ກວ່າ 200 ກວ່າ. ອ້າຍຂັບ 150 ກິໂລມາ ແຕ່ຄ່ອນແຈ້ງແລ້ວແຫຼະ ແຕ່ຕອນເພິ່ນຂັບມາ ອ້າຍພະຍາຍາມລົມເພິ່ນ ບັດທີ່ເຮົາເພິ່ນຫຼັບ. ໂອ້ຍ ເພິ່ນບໍ່ຄ່ອຍໄດ້ນອນເດ້. ອ້າວ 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 ໄປໆ ຊ່ອຍກັນຄົນລະໜ່ວຍສອງໜ່ວຍ. ເອົາ ຂອບບຸນຂອບຄຸນພີ່ນ້ອງ. ສົງການນີ້ຂໍໃຫ້ບ່າວຕຽງກໍຂໍໃຫ້ພອນກັບ FC ບ່າວຕຽງຄຳເບິດສູ່ຜູ້ສູ່ຄົນຫັ້ນແຫຼະເນາະ. ຈົ່ງມີສຸຂະພາບແຂງແຮງ ຮ່ຳລວຍ ຢ່າເຈັບຢ່າໄຂ້. ຂໍໃຫ້ທຸກຄົນໂຊກດີປີໃໝ່ກັບວັນສົງການ. ປີໃໝ່ໄທລາວເນາະພີ່ນ້ອງເນາະ. ຂໍໃຫ້ທຸກຄົນເດີນທາງກັບບ້ານເມຍກໍຂໍໃຫ້ໄປຮອດປອດໄພເບິດສູ່ຄູ່ສູ່ຄົນເນາະ. ສຳລັບ EP ນີ້ດຽວບ່າວຕາຄຳຂໍຈົບໄວ້ພຽງສ່ຳນີ້ກ່ອນ. ຂອບໃຈຫຼາຍໆ ໄປກ່ອນ.